ອ້າວ ສະບາຍດີ FC ບ່າວສົມບູນ ສະບາຍດີພີ່ນ້ອງທັງຝັ່ງລາວ ແລະ ຝັ່ງໄທ. ມື້ນີ້ບ່າວສົມບູນກະເຂົ້າມາເຮືອນ ຫຼືວ່າບ້ານພໍ່ຕາແມ່ຍາຍພີ່ນ້ອງ ຫຼັງຈາກທີ່ວ່າຫ່າງຫາຍໄປຫຼາຍເດືອນເຕີບພີ່ນ້ອງ ບໍ່ໄດ້ເຂົ້າມາ. ຊ່ວງນີ້ກໍເປັນຊ່ວງສີຄ່ຳໆໜ້ອຍໜຶ່ງພີ່ນ້ອງ. ມື້ນີ້ກໍເຫັນແສງແດດຖືວ່າອອກແກ່ໆເປັນພິເສດແດ່ ເວລາປະມານ 16 ໂມງ 30 ນາທີ ຊາວບ້ານກໍກຳລັງທະຍອຍມາແຕ່ໄຮ່ແຕ່ສວນພີ່ນ້ອງເອີຍ. ຊ່ວງນີ້ນະເປັນລະດູການທີ່ວ່າເຂົາເຈົ້ານຳເຂົ້າໄຮ່ລະພີ່ນ້ອງ ກໍນຳເຂົ້າໄຮ່ເຂົ້າສວນລະ ລະດູການນີ້. ມາເດືອນນີ້ກໍພິເສດແດ່ໜຶ່ງພີ່ນ້ອງ ມີລົດເຂົາເຈົ້າຈະມາພັດທະນາໝູ່ບ້ານນີ້ນະ ເປັນໂຄງການພັດທະນາຊົນນະບົດ ທີ່ວ່າເຂົາເຈົ້າກໍເລີ່ມທະຍອຍເຂົ້າມາ ມາເຮັດຖະໜົນຫົນທາງ ແລ້ວກໍຕໍ່ໜ້າອາດຈະມີໄຟຟ້າແດ່ພີ່ນ້ອງ ເພາະວ່າໂຄງການຈະເຂົ້າມາເຮັດໄຟຟ້າ ລະບົບໂຊລາເຊວໃນໝູ່ບ້ານນະພີ່ນ້ອງ. ເພື່ອຖ້າມີໄຟຟ້າ ຫຼືວ່າເສັ້ນທາງດີແລ້ວ ໝູ່ບ້ານບ້ານນີ້ແຮ່ງເປັນຕາຢູ່ພີ່ນ້ອງເອີຍ. ບ້ານພໍ່ຕາແມ່ຍາຍຂອງບ່າວສົມບູນນີ້ເນາະພີ່ນ້ອງ ກະມີຕັ້ງແຕ່ 14 ຫຼັງຄາເຮືອນເທົ່ານັ້ນແຫຼະພີ່ນ້ອງເອີຍ. ຈຳນວນຄົນກໍບໍ່ໄດ້ຫຼາຍເດ້ ຈຳນວນຄົນກໍມີຕັ້ງແຕ່ 70-80 ຄົນເທົ່ານັ້ນພີ່ນ້ອງ ລວມເຖິງເດັກນ້ອຍ ລວມເຖິງຜູ້ໃຫຍ່ນະ. ເປັນບ້ານນ້ອຍໆ ຢູ່ແປະພູເຂົາ ຢູ່ແປະໜ້າຜາ ອາກາດດີເດ້ພີ່ນ້ອງ ອາກາດເຢັນເດ້. ຄືຈັ່ງຊີ້ໃນມື້ນີ້ນະ ຂະໜາດວ່າມີແດດແກ່ສ່ຳນີ້ນະພີ່ນ້ອງ ອາກາດກໍຍັງເຢັນນະພີ່ນ້ອງ ບໍ່ໄດ້ຮ້ອນຄືຢູ່ເຂດອື່ນ. ຖ້າຕົກກາງຄືນອາກາດແຮ່ງເຢັນແຮງພີ່ນ້ອງເອີຍ ຕຸ້ມຜ້າຫົ່ມພຸ້ນແຫຼະເຂດນີ້ນະ. ການດຳລົງຊີວິດຂອງຊາວບ້ານບ້ານນີ້ກະ ຫຼັງຈາກທີ່ບໍ່ໄດ້ເຂົ້າມາຫຼາຍເດືອນ ກະມີການປ່ຽນແປງຫຼາຍເຕີບພີ່ນ້ອງ. ຈະມີບໍ່ນ້ຳລິນທາງໜ້າ ມີສອງບໍ່ແລ້ວເດ້ພີ່ນ້ອງ. ແຕ່ກ່ອນເຂົາເຈົ້າຈະໃຊ້ນ້ຳເຊ ແຕ່ຊ່ວງນີ້ນະມີບໍ່ນ້ຳລິນ ແລ້ວກະບໍ່ນ້ຳບາດານພີ່ນ້ອງ ຖືວ່າມີການພັດທະນາໄປຫຼາຍເຕີບແລ້ວພີ່ນ້ອງເອີຍ. ຖ້າເປັນອີກເດືອນໜ້ານະພີ່ນ້ອງ ຈະມີໂຄງການໄຟຟ້າແສງໂຊລາເຊວເຂົ້າມາຮັບໃຊ້ໃນບ້ານນີ້ກະແຮ່ງເປັນຕາຢູ່ ກາງຄືນກະຊິບໍ່ມືດຄືແຕ່ກ່ອນນະພີ່ນ້ອງ. ຢູ່ທາງເບື້ອງໃດກະຈະມີແຕ່ໜ້າຜາ ຈະມີພູອ້ອມເປັນພິເສດນະພີ່ນ້ອງ. ບໍ່ວ່າຈະເປັນທາງດ້ານໜ້າດ້ານຫຼັງ ກໍຈະມີພູມີຜາຢູ່ອ້ອມໄປເລີຍນະພີ່ນ້ອງ. ແນມໄປທາງໃດ ເຮືອນຫຼັງໃດກໍມີຢາສູບໝົດທຸກຫຼັງເຮືອນພີ່ນ້ອງ ເພາະວ່າຊາວບ້ານເຂດນີ້ນະ ຢາສູບນີ້ເຂົາເຈົ້າບໍ່ໄດ້ຊື້ນະພີ່ນ້ອງ ເຂົາເຈົ້າປູກໄວ້ສູບເອງ ແລະທີ່ເຫຼືອສູບເຂົາເຈົ້າກໍຂາຍ ແລະກໍເຮັດຢາກະບັ້ງພີ່ນ້ອງ. ນອກຈາກເຂົາເຈົ້າປູກຢາສູບແລ້ວ ກະລ້ຽງສັດເປັນອາຊີບໜຶ່ງອີກ ຖືວ່າເປັນອາຊີບ ຢ່າວ່າເປັນອາຊີບຫຼັກກໍແມ່ນພີ່ນ້ອງ ເພາະວ່າເຂດນີ້ນີ້ນະ ເໝາະສົມທີ່ສຸດສຳລັບການລ້ຽງງົວ ລ້ຽງແບ້. ຄືເຂດນີ້ ເພາະວ່າຫຍ້າຈະບໍ່ອຶດພີ່ນ້ອງ ຕົກຍາມແລ້ງກະນ້ຳອອກຫຼາຍ ມັນຈະຊຸ່ມຕະຫຼອດນະພີ່ນ້ອງ ຫຍ້າຈະບໍ່ຄ່ອຍຕາຍນະ ຄືແບບນີ້ນະພີ່ນ້ອງ ຫຍ້າຈະຂຽວຕະຫຼອດປີເລີຍເດ້ພີ່ນ້ອງ. ຊັ້ນແລ້ວກະເໝາະສົມທີ່ສຸດທີ່ວ່າເຂົາເຈົ້າລ້ຽງງົວ ລ້ຽງຄວາຍ ຫຼືວ່າລ້ຽງແບ້. ແຕ່ສຳລັບໝູກະເໝາະສົມ ເພາະວ່າມັນປ່ອຍເຂົ້າໄປຫາກິນຢູ່ຕາມປ່າຕາມດົງຄືກັນພີ່ນ້ອງເອີຍ ຫາກິນຢູ່ປ່າຢູ່ດົງ. ເວົ້າເລື່ອງການປູກຝັງ ກະເຂົາເຈົ້າກໍມີດິນງາມພີ່ນ້ອງ ຄືພືດຜັກເຂົາເຈົ້າປູກນີ້ນະພີ່ນ້ອງ ປູກຖິ້ມປະໄວ້ນີ້ ໂດຍບໍ່ໄດ້ໃສ່ປຸຍໃດໆ ປູກຖິ້ມໄວ້ຊື່ໆ ໝາກຜົນກໍເປັນດີເດ້ພີ່ນ້ອງເອີຍ. ຖ້າວ່າເຂົາເຈົ້າປູກຫຼາຍໆນະ ແລ້ວກໍມີຕະຫຼາດຮອງຮັບ ກໍຖືວ່າສຸດຍອດເລີຍພີ່ນ້ອງ ດິນເຂດນີ້ນະ ປູກອີ່ຫຍັງກໍງາມໝົດນະພີ່ນ້ອງເອີຍ. ແຕ່ວ່າເສຍແຕ່ວ່າປູກຫຼາຍແຫຼະ ບໍ່ມີຕະຫຼາດຮອງຮັບ ກໍເລີຍ ຊາວບ້ານກໍເລີຍວ່າປູກພໍແຕ່ກຸ້ມກິນເທົ່ານັ້ນນະພີ່ນ້ອງ ກໍເລີຍບໍ່ໄດ້ປູກຫຼາຍນະ. ໝູ່ບ້ານ 14 ຫຼັງຄາ ແຕ່ວ່າເຮືອນຊານນີ້ມີແຕ່ເຮືອນຫຼັງໃຫຍ່ໆເດ້ພີ່ນ້ອງເອີຍ. ຂະ ຄັນຊິທຽບໃສ່ບ້ານອື່ນໆນະພີ່ນ້ອງ ຖືວ່າບ້ານນີ້ນີ້ເປັນໝູ່ບ້ານທີ່ວ່າສາມາດວ່າພົ້ນທຸກໄດ້ໃນຂອບເຂດຊົນນະບົດກໍແມ່ນພີ່ນ້ອງ. ພໍຈະມີເຮືອນຊານ ມີແຕ່ຫຼັງບັກໃຫຍ່ບັກໃຫຍ່. ຕາເລຍບໍ່? ໄປຜູ້ດຽວ? ແຕ່ລະມື້ໄປກໍໄດ້ຢູ່ບໍ່? ໄດ້ຫຼາຍບໍ່? ບໍ່ໄດ້ຫຼາຍເດ້ ພໍໄດ້ກິນ. ໄປແຊ່ໄວ້ຊື່ບໍ່ນີ້? ໄປໃສ່ແລ້ວຂຶ້ນມາແລ້ວບໍ່ ຫຼືວ່າມື້ເຊົ້າຈະໄປເອົາ? ມື້ນີ້ ມື້ອື່ນເຊົ້າຈະໄປຢາມບໍ່? ກໍໄດ້ວ່າໃສ່ເລີຍ ເອົາຂຶ້ນມາໂລດ ບໍ່ແມ່ນ? ບໍ່ ນີ້ເຮົາບໍ່ ກາງໄວ້. ກາງໄວ້. ກາງໄວ້ແລ້ວມື້ອື່ນລົງໄປເອົາ. ໄປ ໂຊກໆເດີ. ມື້ຊ່ວຍເດີ. ລົງໄປນີ້ກໍຈະເປັນນ້ຳເຊພີ່ນ້ອງ ໄປອີກປະມານໝ່ອງ 500 ແມັດ. ຊາວບ້ານເຂດນີ້ກໍຈະມັກລົງໄປໃສ່ຕຶກແຫໃສ່ມອງ. ເຄື່ອງມືຫາປາກໍມີແຕ່ແບບນີ້ແຫຼະພີ່ນ້ອງ ແບບປະຖົມປະຖານ. ໃສ່ມອງປາໄວ້ ມື້ເຊົ້າໄປຢາມເອົາກະໄດ້ຢູ່ປະມານ 10 ກວ່າໂຕ ຫຼືວ່າໂລໜຶ່ງພຸ້ນແຫຼະພີ່ນ້ອງ. ເປັນປາກໍດີ ດິນດອນຕອນຫຍ້າເຂົາເຈົ້າຍັງກວ້າງ ປະຊາກອນພັດນ້ອຍ ກໍຖືວ່າອາຫານການກິນກໍຍັງອຸດົມສົມບູນພີ່ນ້ອງ. ໄປເຮືອນຫຼັງໃດກະມີຕັ້ງແຕ່ຢາສູບແຫຼະພີ່ນ້ອງ ຢາສູບຫຼາຍໆ. ພີ່ນ້ອງສັງເກດເບິ່ງ ຖ້າເຮືອນໃດກະຈະມີຢາສູບຕາກ ເພາະວ່າຢາສູບນີ້ເປັນສິ່ງຫຼັກໆທີ່ວ່າເຂົາເຈົ້າປູກໄວ້ເພື່ອຮັບແຂກຮັບຄົນພີ່ນ້ອງ. ເວລາພີ່ນ້ອງມາຢາມ ບໍ່ມີແນວຝາກແນວຕ້ອນ ກະອາໄສຢາສູບນີ້ນະພີ່ນ້ອງ ຝາກຕ້ອນກັນ ກະເປັນການເຊື່ອຖື ຫຼືວ່າເປັນການໃຫ້ກຽດເຊິ່ງກັນແລະກັນພີ່ນ້ອງ. ເປັນຂອງຝາກທີ່ວ່າລ້ຳຄ່າຢ່າງໜຶ່ງກໍແມ່ນພີ່ນ້ອງ ຢາສູບນີ້ ເພາະວ່າພີ່ນ້ອງມາແຕ່ບ້ານອື່ນ ບໍ່ມີແນວໃຫ້ ກໍເອົາຢາສູບໃຫ້. ອັນນີ້ເປັນສັດລ້ຽງພີ່ນ້ອງ. ບ້ານນີ້ກໍຖືວ່າຍັງດີເດ້ພີ່ນ້ອງ ທີ່ວ່າມີຄ່ຳມາແລ້ວມີງົວເຂົ້າຄອກເຂົ້າແລງ. ແຕ່ຖ້າເປັນບ້ານອື່ນນັ້ນ ກໍຈະປ່ອຍຂຶ້ນພູພຸ້ນເດ້ພີ່ນ້ອງ ເຂົາເຈົ້າບໍ່ໄດ້ໄລ່ລົງມາເດ້ ມີແຕ່ວ່າຖ້າຍາມຝົນ ຫຼືວ່າຍາມທີ່ເຂົາເຈົ້າກົກເຂົ້າເຂົາເຈົ້າມັນຊິໃຫຍ່ຂຶ້ນນະ ເພື່ອຢ້ານງົວກິນເຂົ້າກິນຫຍັງ ເຂົາເຈົ້າຈຶ່ງລ້ຽງແລ້ວກໍໄລ່ເຂົ້າຄອກ. ແຕ່ວ່າກໍເລີ່ມແລ້ວລະພີ່ນ້ອງ ເພາະວ່າເຂົາເຈົ້າສັກເຂົ້າໄຮ່ນຳແຫຼະ. ອີກປະມານ 10 ກວ່າມື້ເຂົ້າໄຮ່ອອກ ເຂົາເຈົ້າກໍຈະຜູກງົວ ຫຼືວ່າລ້ຽງເປັນປົກກະຕິ. ສຳລັບບັນຍາກາດ ຫຼືວ່າທຳມະຊາດນີ້ພີ່ນ້ອງ ຕອນຄ່ຳແຮງເຢັນ ແລ້ວກະວິວກະແຮງງາມເດ້ພີ່ນ້ອງເອີຍ. ບັນຍາກາດທຳມະຊາດ ບ້ານແປະພູເຂົານີ້ຖືວ່າສຸດຍອດເລີຍນະພີ່ນ້ອງ. ເອົາລະພີ່ນ້ອງ ສຳລັບການມາຢ້ຽມຊົມ ຫຼືວ່າເຂົ້າມາເລາະໝູ່ບ້ານພໍ່ຕາແມ່ຍາຍຂອງໝໍສົມບູນນີ້ກະຖືວ່າຊິກັບແລ້ວພີ່ນ້ອງ. ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໝໍສົມບູນຕື່ມພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈ.